ຈີບເອົາເດີພີ່ນ້ອງ ໃຜຍັງໂສດ. ຕັ້ງແຕ່ຖ່າຍຄລິບມື້ງານແຕ່ງນ້ອງດາ ຜູ້ສາວອ້າຍໄກ່ ຊວນຢູ່ພຸ້ນ ຢູ່ດີສະບາຍ ວັດຊວນ. ໂດຍ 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 ໂອ້ ຍ ໄປຈັ່ງໃດຊະ? ໃສ່ໝ້ອງໃສ່ເບັດນັ້ນແຫຼະ ໃສ່ໝ້ອງໃສ່ເບັດ ໃສ່ຢູ່ໃສ? ຊິລົງໄປລຸ່ມ ລົງໄປລຸ່ມ ໄປ ໂດຍ ໄປນຳກັນຈັກຄົນ? ສອງກັບລູກຊາຍ. ເອົ້າ ໄປສອງຄົນ. ໂດຍ ຮຽງເດ້ຊະ? ໂອ້ຍ ຊ່ວງນີ້ອ້າຍຮຽງຫວານຈຽບ ຫວານຈຽບ. ມັນຟູຫັ້ນ ຂ້ອຍຄິດວ່າຂອນໄມ້ ໃຫຍ່ເນາະ. ແມ່ນ ຟູກໍບໍ່ໄດ້ຟູໄດ້ແບບວ່າຄືຄົນນະ ຟູແບບມັນຟູອັນນັ້ນນະ ມັນຟູ ຈົມເຄິ່ງໜຶ່ງ. ແມ່ນ ຟູເຄິ່ງໜຶ່ງ ມັນຟູເຄິ່ງໜຶ່ງ ແຕ່ແບບວ່າມືມັນເຮັດຈັ່ງຊີ້ ແລ້ວຂ້ອຍບໍ່ຢ້ານ ຂ້ອຍຄິດວ່າຂອນໄມ້ ຂ້ອຍ ແລ້ວເຮົາບໍ່ກ້າ ແລ້ວເຮົາຢ້ານ ແລ້ວຂ້ອຍກໍບອກໄອ້ ສະບາຍດີຕອນແລງໆ ພໍ່ແມ່ພີ່ນ້ອງ ສະບາຍດີ FC ໃໝ່ ແລະ FC ເກົ່າ ພີ່ນ້ອງເອີຍ. ມື້ນີ້ຫາຢູ່ຫາກິນຄືເກົ່າ ມາເດີພໍ່ແມ່ພີ່ນ້ອງ ຫາຢູ່ຫາກິນ. ມື້ນີ້ໄປກັບລູກຊາຍສອງຄົນອີກແລ້ວ ພີ່ນ້ອງເອີຍ. ຊິຫາໃສ່ໝ້ອງ ຈັກຊິໃສ່ທັນຫຼືບໍ່ ເພາະວ່າມັນເສຍເວລາ ຕອນນີ້ 4 ໂມງຫຍັງແລ້ວ. ບໍ່ພິມເພິ່ນຖ້າແລ້ວ ສ່ວນເອົາລົດໄຖໄປຈອດປະຢູ່ເຮືອນພີ່ນ້ອງ. ກະສອບນີ້ສາມດ່າງ ກະສອບໂຕນີ້ສອງ ເປັນຫ້າດ່າງ ພີ່ນ້ອງເອີຍ. ມື້ນີ້ເອົາໝ້ອງ ມື້ນີ້ຊິລົງໃຕ້ ພີ່ນ້ອງເອີຍ. ຖ້າວ່າເຮົາໃສ່ໝ້ອງໝົດ ກະຊິໄປຫາພີ່ນ້ອງຊົນເຜົ່າບຣູແຖວໆເຮົາເຄີຍໄປຫັ້ນນະ. ສ່ວນພໍ່ບ້ານນ້ອງກໍໄປຈຳຢູ່ພຸ້ນແຫຼະ ເພິ່ນຖ່າຍວິຖີຊີວິດເຂົາເຈົ້າຢູ່ຫັ້ນນະ. ຖ້າວ່າລົງທັນຊິລົງໄປພຸ້ນຄືກັນມື້ນີ້ ພີ່ນ້ອງເອີຍ. ມາ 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 ພໍ່ແມ່ພີ່ນ້ອງ ຫາຢູ່ຫາກິນຄືກັນ. ແຕ່ລະຄົນນີ້ ບາງຄົນໄດ້ລົດໄດ້ລາງແລ້ວ ໄດ້ເຮືອນງາມໆແລ້ວ. ຄວາມຝັນແຕ່ລະຄົນນີ້ ມັນບໍ່ມີເມືອງພໍນະ ມີແຕ່ຢາກໄດ້ເລື້ອຍໆ. ຈັ່ງໃດກໍຂໍໃຫ້ FC ສຸຂະພາບເຂັ້ມແຂງ ຢ່າເຈັບຢ່າໄຂ້ຄືເກົ່າ ພີ່ນ້ອງເອີຍ. ຄົນເກົ່າຄົນເດີມນີ້ແຫຼະ. ຈັ່ງໃດກໍຂໍໃຫ້ໄດ້ລົດໄດ້ລາງນຳໝູ່ນຳຄູ່ ພີ່ນ້ອງເອີຍ. ເກີດມາບໍ່ເຄີຍໄດ້ລົດໃຫຍ່ ບໍ່ເຄີຍໄດ້ເງິນຫຼາຍໆນຳໝູ່ນຳຄູ່ ໄດ້ເງິນ 10 20 ພັນນີ້ແຫຼະ. اعليك ها. ສຳເລັດຕາເລັວ. ເຮີ້ຍ. ພໍດີມາຮອດພີ່ນ້ອງຊົນເຜົ່າບຣູ ພີ່ນ້ອງເອີຍ. ມື້ນີ້ເກັບພາບຢູ່ນີ້ກ່ອນ. ສະບາຍດີນາຍພານ. ປູ ໄປ ຂຶ້ນ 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 ນອນ. ໄປໃຊ້ເລີຍ ນາຍພານເກັບທອງ. ໄດ້ເຮັດຈັກຫຼັງແຮວປີນີ້? ໂອ້ຍ ຫາກະໜ້ອຍດຽວ ປະມານ 27 28 ຫຼັງນີ້ແຫຼະ. ເອີ ເທົ່ານັ້ນແຫຼະ ຍັງບໍ່ແລ້ວເທື່ອ. ໂອ້ ສະບາຍດີເສື້ອ ເສື້ອສະໝິງ ໃຊ້ພໍ່ບ້ານ. ພິມອັນທີລະ ນີ້ ເຈົ້າຕ້ອງກັບເລີຍ. ເອົາໄປເຊື່ອ ເອົາໄປເຊື່ອ ເອົາໄປເຊື່ອໃຈແລ້ວເຈົ້າກັບເລີຍ. ພິມ ຢ້ານນ້ອງໝາຄົບຫັ້ນນະ ເພາະວ່າປະມານສອງຄົນແຫຼະ ເດັກນ້ອຍ ໝາມັນຫຼາຍ. ມື້ນີ້ມາຫານ້ອງສາວຄົນງາມກ່ອນ. ສະບາຍດີນ້ອງສາວຄົນງາມ. ສະບາຍດີ. ບໍ່ໄດ້ໄປຫາໜໍ່ໄມ້ບໍ່? ບໍ່ໄດ້ໄປແຫຼະ. ເອີ ເພາະວ່າມັນຄ່ຳແລ້ວ ມັນໃກ້ຊິຄ່ຳແລ້ວ. ໂອ້ໂຫ ໄປບໍ່ໄດ້. ນ້ອງໂປໄປໃສລະ ນ້ອງໂປ? ນ້ອງໂປອັນໄປຕັດຄລິບ. ໂອ້ ຕັດຄລິບ ຄັກໆໆ ບັນຍາກາດ ໄປພີ່ນ້ອງ ເມື່ອວານນີ້. ເອີ ຊ່ວງນີ້ໄດ້ຫຼາຍບໍ່ປາ? ກະບໍ່ໄດ້ຫຼາຍປານໃດ ພໍຂາຍ. ເຫັນດຸໃນຄລິບ ເຫັນອ້າຍຜູ້ບ້ານນ້ອງເພິ່ນຖ່າຍ ເບິ່ງຄລິບພວກນ້ອງໆ. ແມ່ນບໍ່ຫ້ວຍນີ້ ຊຸມເຈົ້າຂຶ້ນໄປນອນ ຂຶ້ນໄປຫຼິ້ນ? ຢູ່ຫ້ວຍລາງ. ຫ້ວຍລາງ ເອີ ທຳມະຊາດສວຍງາມເດ້ຢູ່ຫັ້ນ ອ້າຍກໍເຄີຍໄປຢູ່. ນ້ຳຕົກຕາກະມ່ວນ. ແມ່ນ ວິວງາມ. ຄືບໍ່ເອົາຜູ້ບ່າວມາຊ່ອຍ ນ້ອງເບີ ນ້ອງອັນນັ້ນ? ບໍ່ຢາກ ອັນຜູ້ບ່າວບໍ່ຢາກມາດອກ. ຈີບເອົາເດີພີ່ນ້ອງ ໃຜຍັງໂສດ. ຕັ້ງແຕ່ຖ່າຍຄລິບມື້ງານແຕ່ງນ້ອງດາ ຜູ້ສາວອ້າຍໄກ່. ຕອນນີ້ຈັກອ້າຍໄກ່ລາວໄປໃສເລີຍ. ໂອ້ຍ ອ້າຍໄກ່ຢ້ານແລ້ວ ອ້າຍໄກ່ບໍ່ກ້າມາແລ້ວ ມີແຕ່ພໍ່ບ້ານນ້ອງແຫຼະທ່ຽວດຸ. ອ້າຍພໍ່ບ້ານນ້ອງມາປະຈຳເລີຍ. ຄັກແລ້ວ ພໍ່ບ້ານນ້ອງມາຈີບຜູ້ສາວໜ້າເຂື່ອນ ໄດ້ປີ້ງປາປີ້ງຂຽດ. ດຽວໄປຫາພໍ່ບ້ານກ່ອນ. ໂອ້ ເຮືອນບັກໃຫຍ່ອີ່ຫຼີ ອ້າຍນ້ອງຢູ່ແຖວນີ້ ຄັກໆ ວ່າຢາກໄປຫາໃດ໋. ບັນຊວນ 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 ຈະເລີນພອນໂຍມ. ບັນຊວນຢູ່ພຸ້ນ ຢູ່ດີສະບາຍ ບັນຊວນ. ໂດຍ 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 ໂອ້ ຍ ໄປຈັ່ງໃດຊະ? ໃສ່ໝອງໃສ່ເບັດນັ້ນແຫຼະ. ໃສ່ໝອງໃສ່ເບັດ ໃສ່ຢູ່ໃສ? ຊິລົງໄປລຸ່ມ. ລົງໄປລຸ່ມ ໂດຍ ໄປນຳກັນຈັກຄົນ? ສອງກັບລູກຊາຍ. ເອົ້າ ໄປສອງຄົນ. ໂດຍ ຮຽງເດ້ຊະ. ໂອ້ຍ ຊ່ວງນີ້ອ້າຍຮຽງຫວານຈຽບ. ຫວານຈຽບ ຫວານຈຽບກໍຫວານ ເຮົາກໍໄປປ່າ ເຂົ້າໄມ້ ເຂົ້າມັນປາມັນ ປາມັນເດ້. ເອີ ເອີ ຫວານຈຽບເນາະ. ໂດຍ ເອີ ເຮົາກະ ກາງຄືນ ໂດຍ ກາງຄືນນອນຢູ່ໃສ? ນອນຢູ່ນີ້ ໄປເທິງພຸ້ນ. ໂອ້ ຄືກໍນອນນີ້ແຫຼະນີ້ ເຮົາກໍນອນນີ້ແຫຼະນີ້ ນອນບາດນີ້ໄດ໋. ອັນນີ້ຂອງໃຜ? ໃຜຢາກນອນກໍໄດ້ ສະບາຍ ໃຜມາທັນນອນ. ບໍ່ແມ່ນບໍ່ ນ້ອງສາວໂປນີ້? ອັນນ່າຂອງນີນາ ກັບໝໍເສືອ. ເອີ ປູນອນພຸ້ນ. ໂດຍ ໂດຍ ເຂົາຄືນະນອນນີ້ ແລ້ວກໍຕົວໃນບໍ່ຄືຕົວນັ້ນ ຕົວນັ້ນນີ້ ເຂົາຄືນອນຫັ້ນ. ໂອ້ ຊື້ໄດ້ເພິ່ນແລ້ວ ຊື້ອຸ້ຍເພິ່ນແລ້ວນີ້. ຄືນອນ ໂດຍ ໃນຫັ້ນ. ໂດຍ ທາງນີ້ມອບໃຫ້ທາງຜູ້ຊາຍນີ້. ເຂົານອນຢູ່ພຸ້ນກັບແມ່ເພິ່ນ. ແມ່ຍິງນອນທາງນັ້ນ. ເບິ່ງ ໂອ້ ຄັກອີ່ຫຼີ ອ້າຍນ້ອງວ່າໄປຢອກຊົນເຜົ່າຣູ ຊົນເຜົ່າຣູ ເບິ່ງ. ອ້າວ ກໍຢູ່ຕົວໃກ້ໆນີ້ ຕົວກໍດີ. FC ຖາມຫາຕະຫຼອດເລີຍ ຄືບໍ່ໄດ້ໄປແວ່ຫຼິ້ນນຳອ້າຍດອງ. ເອົ້າ ກໍແວ່ແລ້ວ ເຮົາກໍເຫັນເຮືອຊິໂຕຜ່ານໄປຜ່ານມາຢູ່. ແມ່ນ ລົງໄປຕະຫຼອດ. ບໍ່ແວ່ເອງເດ້ຊະ. ມື້ນີ້ຈຳເປັນໄດ້ແວ່ມື້ນີ້. ເອີ ແວ່ເຖາະ. ບໍ່ໄດ້ຂຶ້ນພູບໍ່? ຫາກໍລົງມານີ້ ໄປນອນປາຍຫ້ວຍນີ້. ນອນເບິ່ງຕານນີ້ ນອນແລ້ວກໍລົງມານີ້ໄດ໋ນີ້ ນອນຢູ່ເທິງນີ້. ຄັກໄດ໋ວິວນີ້ ຂ້ອຍຂຶ້ນແຕ່ລະປີ. ໄປຫັ້ນເຫັນຟານນອນຕາຍ. ໂອ້ ເສຍດາຍເນາະ. ຢູ່ເທິງບ່ອນນ້ຳຕົກຕານຫັ້ນ ນອນຕາຍຕົກເຫວ. ໂດຍ. ຟານ 20 ປາຍໂລ ຟານຕົວແມ່. ເສຍດາຍອີ່ຫຼີ. ເອີ ຢອກກະເຮັດໄດ້ຊະ ມັນຕາຍເນາະ ຕາຍກໍຕາຍນະ. ມື້ນີ້ວ່າຊິລົງ 11 12 ໂມງ ອ້າຍຮຽງວ່າຊິລົງນຳ. ໄປໃສ? ລາວມາແຕ່ສະໂປນ ຖ້າບັດນີ້ ບັດແລ້ວບໍ່ໄດ້ໄປອີກ. ໂອ້ ເສຍເວລາອີກ. ເອີ ເສຍເວລາຖ້າ. ໂດຍ. ແມ່ນ. ລໍມື້ອື່ນອີກ. ຢ່າແລ້ວ ບໍ່ໄດ້ຖ້າແລ້ວມື້ອື່ນ. ແຕ່ມື້ອື່ນລະ ໃຫ້ຄົນຊິມານຳຫຼັງ ຫຼືໃດ? ມາຕາມຫຼັງ. ນອນຫຼັງ ເອົາເຮືອໃຜ? ຈຳເປັນໄດ້ໄປຮັບແລ້ວຫົວໜ້າ. ຕາຍ ຕາຍ ຕາຍ. ໂອ້ ນອນຢູ່ໃສ? ຫ້ວຍປະໂຊະບໍ່? ມື້ນີ້? ເອີ ນອນໃສ? ບໍ່ນະ ບໍ່ໄດ້ຮອດນີ້ ຫ້ວຍຕົວໃຫຍ່ນີ້. ຫ້ວຍຕົວໃຫຍ່ນີ້? ໂດຍ. ຫ້ວຍຕົວໃຫຍ່ມີຫຼາຍຫ້ວຍເດ້. ຫ້ວຍສະປວຍນີ້. ຫ້ວຍສະປວຍ. ໂດຍ. ເອີ ມັນແຄມເຂົາໄອຕີບໍ່? ແມ່ນ ແມ່ນ. ເອີ ນອນຫັ້ນ ເຮົາກໍຫວ່າງ 2-3 ວັນນີ້ກໍນອນຢູ່ຫັ້ນ. ໂດຍ. ໄປນອນຢູ່ຫັ້ນລະ. ໂອ້ ປີນີ້ໄດ້ກິນຫຼາຍດີເນາະແຫຼນເນາະ ເຮົາບໍ່ໄດ້ລົງໄປຊ້ຳ. ໂຢ ມັນກໍຕ້ອງຂອບເຈີມາແຫຼະເນາະ ບັກອາແຕັງ ບັກອາແຕັງ ອັນນ່າ ບັກອາຕຽງ. ໂອ້ ໄປແລ້ວມັນຂ້າມມາໃຫ້ໂລດ. ແມ່ນ ບໍ່ໄດ້ເສຍເວລາຂຶ້ນຕົ້ນໄມ້ອີກ. ໂອ້ ບໍ່ໄດ້ເສຍເວລາໄດ້ນ້ອຍໂຕດອກ ອັນທີ່ຂຶ້ນຕົ້ນໄມ້. ມື້ນີ້ແວະມາຫຼິ້ນນຳອ້າຍກ່ອນພີ່ນ້ອງເອີຍ ດຽວພາຊິລົງໃສ່ມອງແດ່. ນີ້ແຫຼະນາຍພານ ບໍ່ໄດ້ຢ້ານຍຸງບໍ່? ບໍ່ໄດ້ໃສ່ເສື້ອ. ບໍ່ມີຍຸງເນາະ. ຍຸງຢ້ານ ແມ່ນ ຍຸງຢ້ານແລ້ວ. ເກັບມາແຕ່ໃສເນາະນີ້? ສະບາຍດີອ້າວ. ສະບາຍດີ. ບໍ່ໄດ້ປາເຄິ່ງບໍ່ປີນີ້? ບໍ່ໄດ້ໃຊ້ເບັດໃຊ້ມອງອີ່ຫຍັງເລີຍ. ເບັດແຕ່ຢູ່ລາເລີຍ ເຮັດແຕ່ຖຽງນັ້ນແຫຼະ. ເຮັດແຕ່ຖຽງ. ບໍ່ໄດ້ໄປໃສ. ເບິ່ງຫຼານເນາະ ເອົາໃສ່ມອງ ມາລົງໃສ່ມອງບໍ່ມື້ນີ້? ບໍ່. ເອີ ພັກຜ່ອນເນາະຕອນແລງ. ພັກຜ່ອນເມື່ອຍລູກເອີຍ. ຄັກແລ້ວ ເບິ່ງນາຍພານ ຍຸງຢ້ານແລ້ວ. ອ້າຍດອງວ່າຍຸງຢ້ານ. ຍຸງຢ້ານ ໄດ້ລູກກໍໂຊເລີຍນີ້ ເຈັບທ້ອງເຈັບໄສ້ ໄປໃສກໍບໍ່ໄດ້ເລີຍນີ້ ພັກຜ່ອນ. ເອີ ຍັງບໍ່ສະບາຍ ເປັນ 2-3 ທິດເລີຍ. ຍັງບໍ່ແລ້ວບໍ່ເຮັດແຮວ? ເຫັນລະນາບອກມາເຮັດ. ຍັງ ເຂົາເຮັດໄດ້ 20 ປາຍລ້ານ ແລ້ວກໍເຈັບກ່ອນ ແລ້ວກໍພາກັນລົງມາ. ມື້ນັ້ນເຫັນນ້ອງສາວໂປຖ່າຍວ່າສາວຈອຍບໍ່ສະບາຍ ດຽວນີ້ເຊົາຂຶ້ນແລ້ວບໍ່ ສາວຈອຍ? ເອີ ສາວຈອຍບໍ່ເຊື່ອ ເຂົາບໍ່ສະບາຍໝົດ. ເອີ ອັນນີ້ເຂົາເຊົາແລ້ວ. ບໍ່ມີ ບໍ່ມີ. ດີໃຈນຳ ຢ້ານມັນເປັນນຳຝົນນຳນ້ຳນັ້ນແຫຼະ ຝົນອາກາດຮ້ອນໆ ຝົນຕົກແດ່ ເຂົາມີແຕ່ ເປັນຫວັດເປັນໄອ ໄຂ້ອອກພົດ. ເອີ ເຂົາຈອຍນີ້ ຈົນລອກໝົດນີ້ ໜັກອັນນີ້ແຫຼະ. ເກັ່ງເລີຍ 7-8 ແສນ ຜູ້ຈັ່ງເຊົາສັກຢາ ຫວັດສັກໃຫ້. ໂດຍ. ຝົນຕົກແຮງບໍ່ຢູ່ພີ້? ຝົນຕົກ ບໍ່ ທຳມະດາ. ຢູ່ບ້ານຝົນບໍ່ໄດ້ຕົກເດ້. ບໍ່ ນີ້ທຳມະດາຢູ່. ເຫັນສາວຈອຍໄປຫາແລ່ນ ໄປຫາໜໍ່ໄມ້ ເກັ່ງອີ່ຫຼີ. FC ສາວຈອຍຫຼາຍເດ້. FC ສາວຈອຍຫຼາຍອີ່ຫຼີ. ບໍ່ ຍັງອີກ 3 ປີນີ້ຈະເປັນສາວອ້ວນອີກ ຊິຕຸ້ຍຂຶ້ນແລ້ວບັດນີ້. ເອີ. ກໍໃນ ເພາະວ່າໃນຍຸກ. ສະບາຍດີບ່າວທອງຈັນ. ສະບາຍດີ. ສອງຄົນກັບບ່າວພິມ. ບໍ່ໄດ້ໃສ່ເບັດບໍ່? ບໍ່. ໃສ່ແຕ່ມອງ. ແມ່ນ ໃສ່ແຕ່ມອງ. ມື້ໜຶ່ງໄດ້ຈັກໂລປາ? ຊ່ວງນີ້ຫັ້ນຢາກຖືກໜ້ອຍໜຶ່ງນະ ມື້ໜຶ່ງໄດ້ ໄດ້ບໍ່ຫຼາຍ ກະ 10 ໂລ ບາງເທື່ອກະ 20 ໂລ. ເອີ ແຕ່ປາມັນລາຄາລົງແລ້ວ. ໃຊ່ບໍ່ ເຫັນໃນຄລິບວ່າເຮັດແຮວແດ່. ເຮັດ. ຍັງບໍ່ແລ້ວ? ຍັງບໍ່ແລ້ວ ມັນຄາວຽກກັບຝົນຕົກນີ້ນະ. ຄືບໍ່ໄດ້ຊື້ເອົາໂຕນະ? ຫຍັງ? ໄຟມັນບໍ່? ແມ່ນ ໂຕແບບຄືກັບໃຫຍ່ໆເລີຍ. ຂາຕັ້ງນະບໍ່? ບໍ່ແມ່ນ. ແມ່ນຫຍັງ? ແຮວນັ້ນເດ້ ແຮວໝູປ່າ ແຮວໂຕກັບ ໝູປ່າໂຕເປັນກັບຮະ. ເອີ ໂຕເປັນກັບ. ບໍ່ມີເງິນ. ບໍ່ໄດ້ແພງໄດ້ ເຫັນເຂົາຂາຍ. ເຂົາຂາຍແນວໃດ? ເຂົາຂາຍເປັນແບບເປັນແກັດເລີຍບໍ່ ຫຼືວ່າແນວໃດ? ເອີ ເປັນແກັດກໍໄດ້ ຂາຍສອງສາມອັນກໍໄດ້. ເອີ ຢ້ານແຕ່ວ່າມັນແພງຫັ້ນແຫຼະ ຄັນມັນບໍ່ໄດ້ແພງນີ້ກໍພໍຊື້ຢູ່ໄດ໋ໂຕນັ້ນຫະ. ຊ່ອງຢູທູບເດ້ ໃສ່ຊ່ອງຫຍັງ? ອັນ ຄອບຄົວຊົນເຜົ່າບຣູ. ໂອ້ ດີໃຈນຳ ດີໃຈນຳ ເງິນວິວໄປອີ່ຫຼີ ພະຍາຍາມຕັ້ງໃຈເຮັດ. ໂດຍ. ເງິນຢູ່ໃນອາກາດ ຕັ້ງໃຈເຮັດແລ້ວຍອດວິວໄປ ຖ້າເບິ່ງເງິນຫຼຽນ ວ່າມັນນ້ອຍສ່ຳໃດ ມັນໃຫຍ່ສ່ຳໃດ. ຍັງ ອ້າຍເຫັນແລ້ວ ອ້າຍເຫັນແລ້ວ. ເອີ ອ້າຍໄດ້ເຫັນແລ້ວ ຂ້ອຍຍັງບໍ່ທັນເຫັນ. ເອີ ພະຍາຍາມເຮັດຊ່ອງໆໂລດ ຍອດວິວໄປ ເຈົ້າເຮັດຊ່ອງໜຶ່ງ. ເອີ. ຈັກເຮືອ. ແນວໃດ ມັນຕາຍແລ້ວບໍ່? ຍັງ. ເປັນຫຍັງ? ແບບຈັກອີ່ຫຍັງບໍ່ຮູ້ອັນນີ້ຫະ. ເອີ. ຂ້ອຍກໍບໍ່ເຄີຍເຫັນຄືກັນ. ເບິ່ງ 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 ຫາກະເຫັນຄັ້ງນີ້ນະ ຈັກເກົ່ານະ ແບບວ່າແຂກອັນຜູ້ຊິມາທ່ຽວນີ້ລະເອົາມາໃຫ້. ເອີ ງາມຢູ່ເນາະ. ໂອ້ ນ້ອງສາວກຳລັງຊັກເສື້ອຜ້າຢູ່. ສາວເຄີລີ. ໂອ້ ຄັກ ຢາມາຮາບໍ່ ປໍ ໄຫວບໍ່ ບ່າວສັງຈັນ? ຮະ? ໄຫວຢູ່ບໍ່? ໂອ້ ໄຫວຢູ່ ເທ່ໄດ໋ຈັກນີ້. ສຽງຄືລົດ ອາແກລົດໄຖ. ເອີ. ສຽງມັນແຮງຄືສຽງອັນລົດໄຖ ລົດໄຖນາ. ເຂົາເຈົ້າໃຊ້ຊີວິດຢູ່ນີ້ພີ່ນ້ອງເອີຍ ປະມານ 7-8 ປີແລ້ວ. ໃຜເຫັນຜູ້ນະ ຜູ້ຕາຍຈົມນ້ຳເຮືອຄວ່ຳ ໃຜເຫັນກ່ອນ? ຂ້ອຍນີ້ລະ. ບ່າວສັງຈັນນີ້ເຫັນ? ແມ່ນ. ບໍ່ໄດ້ຢ້ານ? ບໍ່ຢ້ານ. ເອີ ແນວຄົນເຮົາເອງຫັ້ນນະ ຄົນກັນເອງບໍ່ຢ້ານ. ໂອ້ຍ ຄົນກັນເອງແຫຼະ ຄົນຕາຍແລ້ວຢ້ານແລ້ວ ເຮົາບໍ່ກ້າລົງ. ຢ້ານຫຍັງ? ເອີ. ຂ້ອຍເຫັນແຮງຂ້ອຍຢາກໄປເບິ່ງ. ບໍ່ໄດ້ພັນບໍ່ໄດ້ຫຍັງເລີຍບໍ່? ບໍ່. ຈັກແມັດ ເຈົ້າເຫັນໄລຍະຈັກແມັດ? ໂອ້ ພຸ້ນ ກາຍອັນກົກໄມ້ໃຫຍ່ທີ່ອາເບື້ອຍຈັບຫະ ຂຶ້ນ. ເອີ. ກາຍນັ້ນ ແບບວ່າມັນຟູຫັ້ນ ຂ້ອຍຄິດວ່າຂອນໄມ້. ໃຫຍ່ເນາະ. ແມ່ນ ຟູກໍບໍ່ໄດ້ຟູໄດ໋ ແບບວ່າຄືຄົນນະ ຟູແບບມັນຟູອັນນັ້ນນະ ມັນຟູ ຈົມເຄິ່ງໜຶ່ງ. ແມ່ນ. ຟູເຄິ່ງໜຶ່ງ. ມັນຟູເຄິ່ງໜຶ່ງ ແຕ່ແບບວ່າມືມັນເຮັດຈັ່ງຊີ້ ແລ້ວຂ້ອຍບໍ່ຢ້ານ ຂ້ອຍຄິດວ່າຂອນໄມ້. ຂ້ອຍ ແລ້ວເຮົາບໍ່ກ້າ ແລ້ວເຮົາຢ້ານ. ແລ້ວຂ້ອຍກໍບອກອ້າຍເຂີຍວ່າ ເຮີ້ຍ ແມ່ນຫຍັງອັນນັ້ນຫາ ຂອນໄມ້ຫຼືວ່າຄົນ? ອ້າຍເຂີຍກໍວ່າ ເອີ ຂອນໄມ້ນະ ມັນເຫັນມັນຂາວໆຫັ້ນນະ. ເອີ. ມັນຂາວຄືຂອນໄມ້ ແຂນຂາວ ຕອນມັນຫັກກະຟູຫັ້ນນະ. ແມ່ນ. ແຕ່ເລີ່ມມັນອັນນັ້ນດົນໄປດົນໄປເລີຍ ມັນຈັ່ງອັນນັ້ນ ມັນດຳ. ເຮົາບໍ່ກ້າໄປແລ້ວຊ່ວງນັ້ນແຖວໆນີ້. ຊຸມຂ້ອຍນະ ທີ່ຈິງອັນອີ່ແມ່ກໍບໍ່ກ້າມາຄືກັນ ແຕ່ວ່າສ່ວນຊັບເຮົາຢູ່ພີ້ຫັ້ນນະ. ແມ່ນ. ຊັບສິນເຮົາຢູ່ພີ້ ເຮົາກໍເລີຍພະຍາຍາມມາຢາມເອົາ. ແມ່ນ ງົວ ແລ້ວເຮົາກໍມານອນ ງົວ ແບ້ ໝົດຄອບຄົວເລີຍ. ເອີ. ງົວ ຄວາຍ ແບ້ຢູ່ພີ້ໝົດ ໄກ່ ໝູ ໝາ. ທີ່ແທ້ ໂອ້ ໃຜກໍຊິບໍ່ຢ້ານເນາະ ແຕ່ຂ້ອຍນີ້ຂ້ອຍບໍ່ຢ້ານ. ຊ່ວງນັ້ນນະລົມແຮງເນາະ. ແມ່ນ. ຊ່ວງເກີດອຸບັດຕິເຫດນະ ເຮືອຄວ່ຳເຮືອລົ້ມນັ້ນແຫຼະ. ແຖວໆນີ້ແຫຼະ ເຂົາເຈົ້າຕັດໄມ້ເລື່ອຍໄມ້. ໄປກ່ອນເດີ ບ່າວທອງຈັນ. ຮະ? ຊິລົງໄປສ່ອງອີ່ໝອງກ່ອນເຮົາ. ຮະ? ບໍ່ ເຮົາຊິລົງໄປກ່ອນເຮົາ. ເອີ. ເຈົ້າຄັກແລ້ວ ໃສ່ແຕ່ຈັກໂມງ ໃສ່ໝອງ? ໃສ່ໝອງອັນ ແຕ່ 3 ໂມງ. ເອີ ເຮົາຈັກທັນຫຼືບໍ່? ອັນນີ້ກໍໄປ 3 ໂມງປາຍ ແຕ່ໝອງມັນຫຼາຍຫັ້ນນະ ສາມ ແມ່ນ ຊອບພຸ້ນ. ໂດຍ ໄປກ່ອນ ຊິຫາໃສ່ໝອງກ່ອນພີ່ນ້ອງເອີຍ ຢ້ານບໍ່ທັນ ຢ້ານບໍ່ທັນໃສ່ໝອງໃສ່ເບັດ ພໍໄດ້ປີ້ງຕອນເຊົ້າ. ດູນີ້ ສະຫວັດດີທ້າວພິມ. ເບິ່ງ ມື້ນີ້ໄປໃຫ້ຫຼານໆຂະໜົມກ່ອນ. ຜູ້ ບ່າວພິມໄດ້ຊົງຜົມໃໝ່ ເບິ່ງທາງຫຼັງ ປູ້ ຄັກຂະໜາດ. ທອງຈັນ ທອງຈັນ ນີ້ແກ້ວ ເອົາໝວກແກ້ວເນາະ. ໄປ ເສື້ອໄປໃສ່ໝອງ ໃສ່ໝອງໄປ. ຄື່ອງເຮົາປະຢູ່ນີ້ພີ່ນ້ອງເອີຍ ເປ້ ຜ້າຫົ່ມ. ດຽວຊິອອກໃສ່ໝອງກັບລູກຊາຍກ່ອນ. ມື້ນີ້ຫານອນຢູ່ນີ້ກ່ອນ. ສ່ວນຊົນເຜົ່າບຣູເຂົາເຈົ້າ ຈາກນີ້ໄປກໍປະມານ 20 ນາທີຂັບເຮືອ ປະມານ 2 ກິໂລນີ້ແຫຼະທຸກຄົນເອີຍ. ຈັກຊິໃຊ້ທັນຫຼືບໍ່ໝອງ. ຄັນບໍ່ພິມເປັນພາຍເຮືອ ໃຄຢູ່ດອກ. ເອົາແລ້ວບໍ່ໄຟສາຍພິມ? ໄປ ບາດນີ້ ໄປ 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 ໄປ. ທີມງານລຸຍ ລຸຍ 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 ນັກສູ້ພັນເຂົ້າໜຽວ. ໃສ່ໝອງເບີ 3 ພີ່ນ້ອງ ໃສ່ໝອງນຳກັນເດີ. ມາ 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 ຫາກິນປາໄປກ່ອນ. ຊ່ວງນີ້ວ່າຂຶ້ນພູ ຝົນຕົກແດ່ພີ່ນ້ອງເອີຍ ຫາກິນຍາກທາງບົກ. ເສຍດາຍ ເສຍດາຍ ອ້າຍເອົາເມຍກ່ອນ. ມືດຄຶ້ມ ຟ້າຮ້ອງຟ້າເຫຼື້ອມ ຝົນຊິຕົກ ສັງເກດເບິ່ງ. ໃສ່ບໍ່ທັນພີ່ນ້ອງເອີຍ ຫາກະໄດ້ໃສ່ປະມານສອງດ່າງແລ້ວ ຍັງອີກສາມ. ຄິດວ່າອ້າຍຮຽງຊິມານຳ ຄັນບໍ່ນະ ຂ້ອຍໄປແຕ່ເຊົ້າແລ້ວ. ແທ້ຈິງອ້າຍຮຽງເພິ່ນຄາວຽກ ມັນຍາກພີ່ນ້ອງ ໄດ້ເຮືອແລ່ມດຽວ. ສ່ວນເຮືອເຮົານະ ໂຕນ້ອຍໃຊ້ງານບໍ່ໄດ້ ມັນນ້ອຍ. ຂໍອະນຸຍາດແກ້ເສື້ອພີ່ນ້ອງເອີຍ ບໍ່ຄິດບໍ່ຝັນວ່າຈະເຈີເລື່ອງແບບນີ້. ລົມແຮງ ໄຄແຕ່ໃສ່ມອງສາມດ່າງ ຍັງອີກສອງດ່າງໃສ່ບໍ່ທັນ. ທັງລົມ ຟ້າຮ້ອງ ຟ້າເຫຼື້ອມ ແຕ່ວ່າຝົນຍັງບໍ່ຕົກ. ປໍ ພີ່ນ້ອງເອີຍ ບໍ່ຄິດບໍ່ຝັນເລີຍເຈີເລື່ອງແບບນີ້. ເບິ່ງໜ້າເຮືອຕຸ່ມຕ່ຳ ຕຸ່ມຕ່ຳຢູ່ ເພາະວ່າເຂົ້ານ້ຳຍັງບໍ່ທັນໄດ້ກິນເລີຍ ຕັ້ງແຕ່ກິນເຂົ້າແກງໜໍ່ໄມ້ຢູ່ບ້ານ ແມ່ພິມເພິ່ນແກງໜໍ່ໄມ້. ໂອ້ ຄັກແລ້ວບ່ອນນອນທ້າວພິມ ຄົນກໍຫຼໍ່ ຕັດຜົມກໍງາມ ພາຍເຮືອກໍບໍ່ເປັນອີກບາດນີ້. ມື້ໜ້ານີ້ຕ້ອງເປັນເດີ ພາຍເຮືອເດີ ໂອເຄບໍ່? ໂອເຄ. ມື້ໜ້າພໍ່ຊິສອນໃສ່ມອງພາຍເຮືອ. ມື້ນີ້ໄດ້ຂອງໃໝ່ພີ່ນ້ອງນີ້ ໄດ້ເປໃໝ່ແລ້ວ ບ່າວພິມກໍໂຕເກົ່າ ແຕ່ວ່າພໍໄດ້ໃສ່ ອັນນີ້ກໍຂາດແລ້ວ. ຄົນນ້ຳໜັກນີ້ນອນບໍ່ໄດ້ພີ່ນ້ອງເອີຍ ມັນຂາດ ແຕ່ວ່າມຸ້ງນະບໍ່ມີ. ນີ້ມຸ້ງໄພບັດຮຽບຮ້ອຍແລ້ວ. ຕາຍ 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 ຕາຍ. ສັງເກດເບິ່ງພາກເບື້ອງນັ້ນ ມີຊາວບ້ານນອນພີ່ນ້ອງ ເຫັນແສງໄຟແມ່ບໆ ໄຟນະ. ເບິ່ງໜ້າເຮືອເຮົາ ໂອ້ ລົມແຮງພີ່ນ້ອງເອີຍ. ໃສ່ມອງບໍ່ທັນໄດ້ໝົດຊ້ຳ. ຕອນນີ້ເຮົາເຮັດທັນບ່ອນນອນແລ້ວພີ່ນ້ອງເອີຍ ມຸງໄພບັດຮຽບຮ້ອຍແລ້ວ. ເຂົ້າກໍມີຢູ່ໃດນີ້ ເຂົ້າ ກິນແກງໜໍ່ໄມ້ຢູ່ເຮືອນ. ມື້ນີ້ເອົາຕົວລອດກ່ອນ. ຂໍອະນຸຍາດແກ້ເສື້ອພີ່ນ້ອງເອີຍ ສອງສາມໂຕແລ້ວຍຸງ. ມື້ນີ້ມາບໍລິຈາກເລືອດໃຫ້ຍຸງຫັ້ນນະ. ມື້ນີ້ເຮົາຕັ້ງໃຈວ່າຊິນອນນຳພໍ່ບ້ານນ້ອງ ແຕ່ວ່າມັນຄ່ຳກ່ອນຫັ້ນນະ. ພໍດີໃສ່ມອງ ໃສ່ມອງໝົດສາມດ່າງ ວ່າຊິໃສ່ຕໍ່ອີກຍັງສອງດ່າງ ໃສ່ບໍ່ທັນແລ້ວ ວ່າຊິຂັບເຮືອຂຶ້ນໄປຫາບ່ອນອ້າຍນ້ອງເພິ່ນນອນ ກໍໄປບໍ່ທັນອີກ ລົມມັນແຮງຫັ້ນນະ ຢ້ານບໍ່ປອດໄພ ແລະ ຢ້ານເກີດອຸບັດຕິເຫດ. ນີ້ແຫຼະບ່ອນນອນມື້ນີ້ພີ່ນ້ອງເອີຍ ຫາພັກຜ່ອນຢູ່ນີ້ກ່ອນ. ມື້ນີ້ເອົາຕົວລອດພີ່ນ້ອງເອີຍ ເພາະວ່າເຮົາຖືເຂົ້າໜົມ ແລ້ວກໍຖືນົມແລັກຕາຊອຍແດ່. ທີແລກວ່າຊິຫາດັງໄຟເນາະພິມ ຈຳເປັນເອົາຕົວລອດແລ້ວ ມື້ນີ້ບໍ່ໄດ້ກິນເຂົ້າແລ້ວ ບໍ່ມີແນວກິນ. ເດ້ ສຽງນົກ ວ່າຊິດັງໄຟຍາມມອງກາງຄືນ ປີ້ງປາເອົາ. ສຸດທ້າຍຍາມມອງບໍ່ໄດ້ ລົມແຮງຂະໜາດ. ໂອ້ ບໍ່ໄດ້ແລ້ວສອງພໍ່ລູກນີ້ ມີແຕ່ຕອນເຊົ້າມື້ອື່ນພີ່ນ້ອງເອີຍ. ຈັ່ງໃດກໍຂອບໃຈພໍ່ແມ່ພີ່ນ້ອງທຸກຄົນເປັນຫ່ວງສອງພໍ່ລູກ ແລະ ຄອມເມັນໂດຍມາຕະຫຼອດ. ໃນພານເດືອນບໍ່ໄດ້ຕອບຄອມເມັນ ກໍຂໍໂທດຂໍອະໄພ. ໂທລະສັບມັນເກົ່າແດ່ ຕັ້ງແຕ່ແມ່ລິນເພິ່ນຊື້ໃຫ້. ຈັ່ງໃດກໍໄປພໍ້ກັນວິດີໂອໜ້າພີ່ນ້ອງ ບາຍ.